ບໍ່ ນ້ອງຢາກຖາມອັນເງິນທີ່ວ່າຜູ້ໃຫຍ່ເພິ່ນມາຍັງເຫຼືອບໍ່ອ້າຍ? ເພາະວ່າຄັນຍັງເຫຼືອນ້ອງຢາກໄດ້ເປັນເງິນສົດ ແບບຢາກໄດ້ຈ່າຍຄ່າຮັກສາເພິ່ນຫັ້ນນະ. ໂອ້ ແຕ່ວ່າເງິນສົດທີ່ວ່າເຫຼືອນ້ອງຢາກໄດ້ມາຈ່າຍຄ່າໜີ້ຄ່າຫຍັງເພິ່ນ ເປັດໄກ່ເພິ່ນແດ່. ໂອ້ ເປັນໜີ້ເພິ່ນ. ໂດຍ ເພາະວ່າເປັດໄກ່ຫຍັງຂອງຢູ່ຂອງກິນກໍໄດ້ໄປເອົານຳຄົນຮູ້ຈັກກ່ອນຫັ້ນນະ. ເປັນໜີ້ເພິ່ນເທົ່າໃດລະ? ກໍຍັງບໍ່ຮູ້ຄືກັນອ້າຍ ເພາະວ່າຍັງບໍ່ທັນສະຫຼຸບໜີ້ສະຫຼຸບສິນຫັ້ນນະ. ບໍ່ຮູ້ຊ້ຳວ່າເປັນໜີ້ເທົ່າໃດ. ໂດຍ ຖ້າວ່ານ້ອງສະຫຼຸບຮູ້ອີກ ແລ້ວນ້ອງຊິບອກອີກເທື່ອສອງຫັ້ນນະອ້າຍ. ອັນນັ້ນອ້າຍຊິເວົ້າແນວນີ້ ເພິ່ນຍັງບໍ່ໄດ້ຖາມແມ່ໃຫຍ່ໃຈດີເພິ່ນວ່າ. ໂອ້ ອັນນີ້ອ້າຍກໍບໍ່ຮູ້ນຳລາວເດີ ນ້ອງຕຸກເດີ. ໂດຍ. ອໍ ຄັນນັ້ນຍັງລະຊິເອົາໄປໃຊ້ໜີ້ບໍ່ ນ້ອງຕຸກ? ອໍ ແລ້ວເຈົ້າຈຶ່ງຖາມລາວເບິ່ງເດີ. ໂດຍ. ນ້ອງຕຸກບໍ່ໄດ້ຕິດຕາມເບິ່ງ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ໂດຍ ພີ່ນ້ອງ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ກໍຄືມື້ນີ້ເດິກເຕີບແລ້ວ ທາງຜົວນ້ອງຕຸກກັບນ້ອງຕຸກເພິ່ນກະໂທເຂົ້າມາ ພີ່ນ້ອງເອີຍເນາະ. ແຕ່ວ່າມັນກະເຮົານອນແລ້ວ ເຮົາບໍ່ໄດ້ຮັບສາຍ ຈັກເພິ່ນມີວຽກຫຍັງ ເພິ່ນເວົ້າສຽງມາເຮົາຟັງບໍ່ໄດ້ນະພີ່ນ້ອງ. ສັນຍານບໍ່ຄ່ອຍແຮງປານໃດ ເຮົາມີແຕ່ວ່າເຮົາເປີດໂໝດສັນຍານຕ່ຳລົງ ຊິໂທຫາເພິ່ນເບິ່ງກ່ອນເນາະພີ່ນ້ອງ ວ່າເພິ່ນມີວຽກຫຍັງຄືໂທມາເດິກດື່ນທ່ຽງຄືນແທ້ຫັ້ນນະ. ໄປພີ່ນ້ອງເອີຍ ໂທເບິ່ງກັນເລີຍ ມັນຈັ່ງບໍ່ເສຍເວລາເນາະ. ເຮົາກໍຢາກຮູ້ຄືກັນວ່າເປັນຈັ່ງໃດ ຄືວ່າເດິກແລ້ວຍັງໂທມາຫາກັນພີ່ນ້ອງເອີຍ. ບ່າວມອດກໍນອນແລ້ວ. ໄປໂທເລີຍພີ່ນ້ອງ ໂທລະສັບກໍມີເຄື່ອງດຽວນີ້ແຫຼະເນາະ. ໂອ້ ສະບາຍດີ ສະບາຍດີ. ໂດຍ. ນອນແລ້ວບໍ່? ຍັງບ່າວ ຍັງບໍ່ນອນ ຫາກະແລ້ວວຽກງານ ຫາກິນເຂົ້າແລ້ວນີ້. ເປັນແນວໃດ ຄົນນ້ອຍໄຫ້ບໍ່? ບໍ່ໄດ້ໄຫ້ ເພິ່ນກໍບໍ່ໄດ້ໄຫ້ ເພິ່ນກໍປົກກະຕິເລີຍ. ເປັນແນວໃດຄືເຫັນແຊັດເຂົ້າມາຟັງບໍ່ໄດ້ນີ້ ມັນອັນນັ້ນ ມັນຈັ່ງເປັນຫຍັງ? ບໍ່ ນ້ອງຢາກຖາມອັນເງິນທີ່ວ່າຜູ້ໃຫຍ່ເພິ່ນມາຍັງເຫຼືອບໍ່ອ້າຍ? ເພາະວ່າຄັນຍັງເຫຼືອນ້ອງຢາກໄດ້ເປັນເງິນສົດ ແບບຢາກໄດ້ມາຈ່າຍຄ່າຮັກສາເພິ່ນຫັ້ນນະ. ໂອ້ ແຕ່ວ່າເງິນສົດທີ່ວ່າເຫຼືອນ້ອງຢາກໄດ້ມາຈ່າຍຄ່າໜີ້ຄ່າຫຍັງເພິ່ນ ເປັດໄກ່ເພິ່ນແດ່. ໂອ້ ເປັນໜີ້ເພິ່ນ. ໂດຍ ເພາະວ່າເປັດໄກ່ຫຍັງຂອງຢູ່ຂອງກິນກໍໄດ້ໄປເອົານຳຄົນຮູ້ຈັກກ່ອນຫັ້ນນະ. ເປັນໜີ້ເພິ່ນເທົ່າໃດລະ? ກໍຍັງບໍ່ຮູ້ຄືກັນອ້າຍ ເພາະວ່າຍັງບໍ່ທັນສະຫຼຸບໜີ້ສະຫຼຸບສິນຫັ້ນນະ. ບໍ່ຮູ້ຊ້ຳວ່າເປັນໜີ້ເທົ່າໃດ. ໂດຍ ຖ້າວ່ານ້ອງສະຫຼຸບຮູ້ອີກ ແລ້ວນ້ອງຊິບອກອີກເທື່ອສອງຫັ້ນນະອ້າຍ. ອັນນັ້ນອ້າຍຊິເວົ້າແນວນີ້ ມັນເງິນນະ ອ້າຍແລ່ນວຽກນຳອັນນັ້ນເບິດລະໃດ໋ ນຳໂຮງໝັນໂຮງໝໍຕັ້ງແຕ່ພຸ້ນ ສະແດງວ່າຖ້າເຈົ້າບໍ່ໄດ້ຕິດຕາມເບິ່ງຄລິບເດ້ນີ້ເນາະ. ໂດຍ ຄັນວ່າອັນນັ້ນກໍບໍ່ເປັນຫຍັງດອກບ່າວ ເພາະວ່ານ້ອງກໍໂທຖາມເບິ່ງຊື່. ອໍ ມັນເບິດແລ້ວ ບອກນ້ອງຕຸກພ້ອມ ຢ້ານນ້ອງຕຸກຄອງ ອ້າຍກໍລືມບອກນ້ອງຕຸກ. ກໍຄືວ່ານຳ ອັນອ້າຍຕິດຕໍ່ບ່າວໂອລິໄດ້ໃຊ່ບໍ່ອ້າຍ? ບ່າວໂອລິ. ໂດຍ. ນຳບ່າວໂອລິກໍມີບໍ່? ຈັກແລ້ວ ໄດ້ຍິນເພິ່ນບອກຕຸກ ອັນນັ້ນວ່າຍັງນຳເພິ່ນ 800,000 ບໍ່ ຫຼືວ່າເທົ່າໃດກໍນ້ອງກໍບໍ່ຈັກ ໄດ້ຍິນແຕ່ເພິ່ນມາຫາຕຸກດອກ. ເພິ່ນ ໄດ້ຍິນນ້ອງຕຸກເວົ້າບໍ່? ໂດຍ. ເວົ້າ ແຕ່ຢູ່ໂຮງໝໍພຸ້ນຫວາ ຫຼືມາເວົ້າໃນເຮືອນນີ້ບໍ່? ເພິ່ນເວົ້າຢູ່ເຮືອນບ່າວ. ອໍ ເພິ່ນມາເວົ້ານຳນ້ອງມື້ນັ້ນ ເພິ່ນເວົ້າວ່າໂທລະສັບເພິ່ນຕາຍແຫຼະ ເພິ່ນຍັງບໍ່ໄດ້ຖາມແມ່ໃຫຍ່ໃຈດີ ເພິ່ນວ່າ. ເອົາ ອັນນີ້ອ້າຍກໍບໍ່ຮູ້ນຳລາວເດີ ນ້ອງຕຸກເດີ. ໂດຍ. ອໍ ຄັນນັ້ນຍັງລະຊິເອົາໄປໃຊ້ໜີ້ບໍ່ ນ້ອງຕຸກ? ອໍ ແລ້ວເຈົ້າຈຶ່ງຖາມລາວເບິ່ງເດີ. ໂດຍ. ນ້ອງຕຸກບໍ່ໄດ້ຕິດຕາມເບິ່ງຄລິບອ້າຍນະຫວາ ຈັ່ງບໍ່ຮູ້. ເງິນນະມັນເບິດແລ້ວ ຄົນນັ້ນມັນຕັ້ງແຕ່ທຳອິດ ແຕ່ເກົ່ານ້ອງພາໄປໂຮງໝໍພຸ້ນ ແລ່ນທຸກຢ່າງເນາະ. ແຕ່ອ້າຍ ໂດຍ. ອ້າຍກໍບໍ່ໄດ້ບອກເລີຍວ່າເງິນສ່ວນນັ້ນ ເອົາມາໃຊ້ຈ່າຍໃນໂຮງໝໍຫັ້ນນະ ເງິນສ່ວນເຂົ້າເລືອດ 2 ລ້ານນະ. ໂດຍ. ຄາດວ່າເທົ່າໃດລະເປັນໜີ້ນະ? ນ້ອງກໍຍັງບໍ່ໄດ້ຖາມເພິ່ນ. ໂອ້ ຫຼັບແລ້ວຄົນນ້ອຍ. ເພິ່ນນອນເຫລອ? ອໍ ມີແຕ່ວ່າແບບນັ້ນແຫຼະນ້ອງຕຸກເອີຍ ອ້າຍກໍ ໂດຍ. ບອກໄປວ່າມັນເບິດແລ້ວ. ໂດຍ. ຢ້ານແຕ່ເຈົ້າຄອງເອົານະ ໃຫ້ ໂອເຄເດີ ເລື່ອງເງິນນຳບ່າວໂອລິນະລະ ແລ້ວເຈົ້າຈັ່ງຖາມລາວໂຕນັ້ນນະ. ນ້ອງບໍ່ມີເຟສເພິ່ນ. ລາວເວົ້າໄດ້ ລາວເວົ້າມື້ໃດນັ້ນ ໄດ້ຈັກມື້ແລ້ວ? ຜູກແຂນເນາະ. ຮະ? ເພິ່ນເວົ້າມື້ນີ້ ເພິ່ນເວົ້າວານມື້ຊືນນີ້. ເພິ່ນເວົ້າສອງສາມມື້ຄືນຫຼັງນະ. ໂດຍ ໂທລະສັບເພິ່ນຕາຍພຸ້ນວ່າ ເພິ່ນຍັງບໍ່ໄດ້ຕາມແມ່ໃຫຍ່ໃຈດີພຸ້ນວ່າ. ອໍ ເພິ່ນເວົ້າວ່າຍັງຫຼາຍປານໃດເກາະ? 8 ແສນ. ອໍ ອັນນີ້ກໍບໍ່ຮູ້ເດີ ອັນນີ້ກໍໄດ້ ເພາະວ່າອ້າຍກໍບໍ່ໄດ້ຖາມເພິ່ນຫັ້ນນະ ເພາະວ່າມັນຄົນລະສ່ວນກັນ ເພາະວ່າເພິ່ນເປັນຜູ້ດູແລ ອ້າຍລະນອນແລ້ວ ໂທເຂົ້າ ເອົ້າ ວ່າ. ລັບເປັດເພິ່ນມາແທ້ບໍ? ເບຍ ແລ້ວກໍຫຍັງກໍອ້າຍ ເບຍ ແລ້ວກໍໄກ່ ແລ້ວກໍຫຍັງແຫຼະ ໄກ່ ຂວັນໄກ່ ໄກ່ເອົາມາກິນນີ້ແຫຼະ. ຫຼາຍອັນຢູ່ ຟັງເວົ້ານີ້ເປັນໜີ້ເນາະ. ໂດຍ. ເຫຼົ້າເບຍຊື້ມາສູ່ແຂກຄົນກິນນຳບໍ? ໂດຍ. ໂອ້ຍ ເບຍປອງ ແລ້ວກໍເປັນປອງ ເປັນປອງ. ເລື່ອງນີ້ນີ້ຢ້ານອັນນັ້ນຢູ່ເດີ ນ້ອງຕຸກ ຍາກຢູ່ເດີໂຕນີ້ ເພາະວ່າເງິນນຳອ້າຍມັນກໍເບິດແລ້ວ. ໂດຍ. ຢ້ານລຳບາກຜົວເຈົ້າອີກແລ້ວໂຕນີ້ ຜົວເຈົ້າແລ້ວຕ້ອງໄປປູກອ້ອຍບາດນີ້ ຄັນບໍ່ມີຜູ້ຊ່ອຍເຈົ້າກໍໄດ້. ເອົາ ໂອເຄ ນ້ອງຕຸກ ອ້າຍກໍນອນແລ້ວ ມັນ ໂດຍ. ພຸ້ນລະ ມື້ໜ້າມື້ໃນຈັ່ງຊິໄປຢ້ຽມໃໝ່. ໂດຍ. ໂອເຄ ໂອເຄ ນອນ ນອນ. ໂດຍ. ບາດນີ້ພີ່ນ້ອງເອີຍ ກໍຄື ໂອເຄ ຕອນນີ້ກໍເດິກເຕີບແລ້ວ ປະມານທຸ່ມໜຶ່ງ ສອງທຸ່ມແລ້ວພີ່ນ້ອງເອີຍ. ທາງນ້ອງຕຸກກັບອັນຜົວເພິ່ນໂທມາພີ່ນ້ອງເອີຍ ວ່າໂທມາຖາມເລື່ອງເງິນພີ່ນ້ອງເອີຍ. ເງິນສ່ວນທີ່ 2 ລ້ານໄວ້ເຂົ້າເລືອດ ຕັ້ງແຕ່ຄາວເອົາເພິ່ນໄປໂຮງໝໍພຸ້ນລະ ເງິນຂອງແມ່ດີວາ ດວງຕາເວັນນັ້ນລະພີ່ນ້ອງເອີຍ. ເພິ່ນກໍວ່າ ມັນຍັງເຫຼືອບໍ່ ເພິ່ນວ່າ ຄັນຍັງເຫຼືອເພິ່ນຢາກໄດ້ໄປໃຊ້ໜີ້ໃຊ້ສິນນະ ໂດຍເພິ່ນທີ່ບໍ່ຮູ້ວ່າໃຊ້ຈ່າຍທຸກກີບທຸກບາດແຕ່ລະອັນທີ່ແລ່ນນຳເພິ່ນນະ ເປັນເງິນສ່ວນນັ້ນ. າະວ່າເຮົາບໍ່ໄດ້ບອກເພິ່ນເດ້ເນາະ ວ່າເອົາເງິນສ່ວນນັ້ນມາໃຊ້ ມາໃຊ້. ສົງໄສນີ້ເພິ່ນຍັງວ່າເຮົາຖືໄວ້ເປັນກົ້ນເປັນຫົວຢູ່ຫັ້ນນະ. ໂອ້ ພີ່ນ້ອງເອີຍ ຈັກຊິວ່າແນວໃດລະ ອັນນີ້ກໍໄດ້ ລຳບາກໃຈນຳຢູ່. ບ່າວບັດກໍຄືວ່າເຮັດຄລິບໄປແຈ້ງເທື່ອໜຶ່ງຫຼາຍແລ້ວ ວ່າຊີ້ແຈງລາຍລະອຽດຄ່າໃຊ້ຈ່າຍໃນໂຮງໝໍຫັ້ນນະ ກັບອັນຕ່າງໆນານານະ. ສົງໄສເພິ່ນອາດຊິບໍ່ໄດ້ຕິດຕາມເບິ່ງຄລິບເນາະພີ່ນ້ອງ. ໂອ້ ເລື່ອງນີ້ກໍໄດ້ ຈັກຊິວ່າແນວໃດລະພີ່ນ້ອງເອີຍ. ເລື່ອງເຫຼົ້າເລື່ອງເບຍນີ້ ເພິ່ນວ່າຢາກໄດ້ມາໃຫ້ແຂກຄົນກິນໃນເຮືອນໃນຊານນັ້ນແຫຼະ ສົງໄສເນາະ. ເຮົາກໍໄປ ເຮົາກໍບໍ່ໄດ້ກິນດອກມື້ເຊົ້ານີ້ນະ ເອົາໄປມັດແຂນຫຼານນ້ອຍ ແລ້ວກໍອອກມາເນາະ. ເຮົາກໍບໍ່ໄດ້ຢູ່ເຫິງດອກ ຖ່າຍຄລິບກໍປະມານ 10 ນາທີນີ້ແຫຼະ ມື້ເຊົ້ານີ້ຖ່າຍຄລິບເນາະ. ໄປມັດແຂນແລ້ວກໍເພາະວ່າເປັນຫຍັງ ເຂົາເຈົ້າເປີດເພງຫັ້ນນະ ມັນກໍເລີຍຖ່າຍບໍ່ໄດ້ຍາວ ກໍເລີຍອອກມາກ່ອນເນາະ. ຂໍເວລາເພິ່ນອັນຖ່າຍຄລິບຈັກໜ້ອຍດຽວໜຶ່ງ ມື້ເຊົ້ານີ້ນະເນາະ. ອ້າຍນ້ອງຍາດຕິພີ່ນ້ອງເພິ່ນລະ ໝູ່ຄູ່ເພິ່ນລະເປີດເພງ ມັນກໍເລີຍເຮັດໃຫ້ອັນຖ່າຍຄລິບບໍ່ໄດ້ພີ່ນ້ອງເອີຍເນາະ. ລາວກໍຍັງຄິດວ່າເງິນນະນຳເຮົາຍັງເຫຼືອຢູ່ ກໍເລີຍໂທມາຖາມເນາະ. ເລື່ອງນີ້ກໍໄດ້ ຈັກຊິວ່າແນວໃດພີ່ນ້ອງເອີຍ. ມີແຕ່ວ່າປ່ອຍໃຫ້ໄປຕາມເວນຕາມກຳ ເລື່ອງຂອງເພິ່ນເນາະ. ເຮົາກໍໄດ້ ເຮົາຊ່ວຍ ການທີ່ເຮົາຊ່ວຍ ເຮົາກໍຊ່ວຍໃນຈຸດທີ່ເຮົາຊ່ວຍແລ້ວ ເຮົາຊ່ວຍຊີວິດ ເຂົ້າເລືອດເຂົ້າຢາງ ແລ້ວກໍພາເພິ່ນໄປໂຮງໝໍ ຄືຈົບພາລະກິດເຮົາແລ້ວ. ແຕ່ວ່າໃຫ້ເຮົາຫາງົບເລື່ອງເຫຼົ້າເລື່ອງເບຍມາໃຫ້ເຮົາຫາ ຢາກໃຫ້ FC ຊ່ວຍເລື່ອງເບຍນີ້ກໍຄືຊິເປັນໄປບໍ່ໄດ້ດອກພີ່ນ້ອງເອີຍ ຂໍ້ນີ້ ເພາະວ່າມັນກໍເປັນເລື່ອງສ່ວນຕົວຂອງເພິ່ນຫັ້ນນະ ເພິ່ນອັນສ້າງຂຶ້ນເນາະ ເຮົາກໍບໍ່ສາມາດຊ່ວຍໄດ້ເລື່ອງນີ້. ເອົ້າ ພີ່ນ້ອງເອີຍ ບ່າວບັດກໍກຳລັງວ່າຊິນອນ. ໂອເຄ ຄລິບນີ້ກໍຊິໄດ້ຂໍຈົບພຽງສ່ຳນີ້ສາກ່ອນແຫຼະພີ່ນ້ອງເອີຍເນາະ ເພາະວ່າມັນກະຊິຍືດຍາວຫຼາຍໄປກໍໄດ້. ໂອເຄ ພີ່ນ້ອງ ອະທິບາຍ FC ສ່ຳນີ້ແຫຼະເນາະ ເລື່ອງນ້ອງຕຸກເພິ່ນອັນນັ້ນກໍໄດ້ ຢາກໄດ້ເງິນໄປນັ້ນໃຊ້ນີ້ເພິ່ນວ່າ. ເອີຍ ຢາກນອນພີ່ນ້ອງເອີຍ ຊົງລົງຊົງເລງກຳລັງນອນ. ອ້າວ ກີ້ໄດ້ຫຍັງລູກ? ລູກສາວຫຼັບແລ້ວພີ່ນ້ອງ ຍັງແຕ່ລູກຊາຍ ນັ້ນເດ້ ກັບແມ່ສາວເພິ່ນຫຼັບແລ້ວ. ສະບາຍດີນະລູກ. ສະບາຍດີ. ຊາຍກໍຫາອາບນ້ຳມານອນຄືກັນພີ່ນ້ອງເອີຍ.